ສະບາຍດີທຸກທ່ານ, ຂ້ອຍຊື່ແຮັບປີ້ຈາກ SK Auto. ມື້ນີ້ພວກເຮົາມາຢູ່ກັບລົດໂຕໂຍຕ້າຟໍຈູເນີສີຂາວໄຂ່ມຸກຄັນນີ້, ເຊິ່ງເປັນລົດທີ່ລູກຄ້າຖາມເຖິງການຂັບຂີ່ຫຼາຍທີ່ສຸດຄັນໜຶ່ງເລີຍ. ຄຳຖາມທີ່ຖາມກັນຫຼາຍກໍຄື ຂັບຂີ່ດີບໍ່? ຊ່ວງລ່າງເປັນແນວໃດ? ເລັ່ງແຊງໄດ້ທັນໃຈບໍ່? ມື້ນີ້ຂ້ອຍຈະບໍ່ອະທິບາຍຫຍັງຫຼາຍ, ແຕ່ຈະມາພາລອງຂັບໃຫ້ເບິ່ງກັນສົດໆຢູ່ເທິງຖະໜົນກັນເລີຍ. ໂອເຄ, ເຂົ້າມານັ່ງໃນລົດແລ້ວ, ພຽງແຕ່ກົດປຸ່ມສະຕາດ, ສຽງເຄື່ອງຈັກກໍນຸ້ມນວນ ແຕ່ກໍເຕັມໄປດ້ວຍພະລັງ. ພວກເຮົາຈະລອງຂັບອອກໄປຖະໜົນໃຫຍ່ກັນ. ບໍ່ວ່າຈະເປັນຖະໜົນທາງລຽບ, ທາງທຳມະດາ ຫຼື ທາງຂຶ້ນເຂົາຊັນ ກໍບໍ່ມີບັນຫາ, ໄປໄດ້ທຸກສະພາບຖະໜົນ. ໃນສ່ວນຂອງລະບົບຊ່ວງລ່າງ ໄດ້ຖືກຕັ້ງຄ່າມາໃຫ້ມີຄວາມສົມດຸນລະຫວ່າງການຂັບ, ຄວາມນຸ້ມນວນ ແລະ ການຍຶດເກາະຖະໜົນ, ສາມາດດູດແຮງສັບສັ່ນສະເທືອນຈາກພື້ນຜິວຖະໜົນໄດ້ດີ ແລະ ຍັງຄົງໃຫ້ການຍຶດເກາະຖະໜົນທີ່ດີເລີດຂະນະທີ່ເຂົ້າໂຄ້ງ. ບໍ່ວ່າຈະເປັນຖະໜົນທຸກສະພາບຜິວ ກໍບໍ່ມີບັນຫາ. ຂ້ອຍເຂົ້າໃຈເລີຍວ່າ ການຊື້ລົດຄັນໜຶ່ງເປັນການຕັດສິນໃຈທີ່ສຳຄັນທີ່ສຸດ ແລະ ລູກຄ້າຕ້ອງໝັ້ນໃຈທີ່ສຸດ. ຈາກປະສົບການຂອງຂ້ອຍ, ລູກຄ້າຫຼາຍຄົນທີ່ເລືອກຟໍຈູເນີ ບໍ່ໄດ້ເບິ່ງແຕ່ລາຄາເລີ່ມຕົ້ນເທົ່ານັ້ນ, ແຕ່ເປັນການລົງທຶນໄລຍະຍາວທີ່ໄດ້ລົດອະເນກປະສົງທີ່ຄຸ້ມຄ່າທີ່ສຸດ, ທັງໃນເລື່ອງຂອງຄວາມທົນທານ, ຄ່າບຳລຸງຮັກສາທີ່ບໍ່ແພງ ແລະ ລາຄາຂາຍຕໍ່ໃນອະນາຄົດ. ແລະ ເຮັດໃຫ້ລູກຄ້າໝັ້ນໃຈໄດ້ວ່າເປັນການລົງທຶນທີ່ຊານສະຫຼາດທີ່ສຸດ. ແລະ ລອງຄິດເບິ່ງວ່າ ຖ້າລູກຄ້າເລືອກລົດຟໍຈູເນີຄັນນີ້ໄປ, ຈະຊ່ວຍໃຫ້ການເດີນທາງຂອງທ່ານເອງສະດວກສະບາຍຂຶ້ນສ່ຳໃດ, ປອດໄພຂຶ້ນສ່ຳໃດ ແລະ ເພີ່ມຄວາມສຸກໃນການໃຊ້ຊີວິດປະຈຳວັນຂອງທ່ານໄດ້ຫຼາຍສ່ຳໃດ. ແລະ ທາງ SK ຂອງເຮົາ ຂໍທ້າທ່ານມາລອງຂັບໄດ້ເລີຍ. ລອງຂັບເບິ່ງວ່າສະມັດຖະນະມັນເປັນຈັ່ງໃດ. ບໍ່ຊື້ບໍ່ເປັນຫຍັງ, ຂໍແຄ່ທ່ານເຂົ້າມາລອງຂັບເບິ່ງ. ຂອບໃຈທີ່ຕິດຕາມ.